ະບາຍດີທຸກຄົນ, ມື້ນີ້ຈະຄືຈະມາຣີວິວເຮັດເອາະໄກ່ໃສ່ເຂົ້າຂົ້ວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ຄືເປັນຕົກແລງມາ ຈອຍບໍ່ຮູ້ຊິເຮັດຫຍັງກິນ ຈອຍກໍເລີຍຕ້ອງເອົາໄກ່ມາຂົ້ວໂຕໜຶ່ງ ເພື່ອມາເອາະໃສ່ເຂົ້າຂົ້ວກິນມື້ແລງໃຫ້ທຸກຄົນເບິ່ງເດີ. ກໍຄືມື້ນີ້ແມ່ນນອນນາຄົນດຽວຄືເກົ່າເດ້ ເພາະວ່າພໍ່ແມ່ຂອງຈອຍຕົກແລງມາ ເຂົາກໍຊິກັບບ້ານນີ້ ຈອຍຕ້ອງແຕ່ງກິນກ່ອນ ຕັ້ງແຕ່ຫົວແລງເລີຍ ກ່ອນມືດ ກໍຄືເຮັດແນວກິນ ແລ້ວກໍກິນ ແລ້ວກໍແບ່ງໄວ້ໃຫ້ພໍ່ແມ່ເຂົາເຈົ້າຊິກິນເຂົ້າກ່ອນກັບບ້ານແບບນີ້ທຸກຄົນ. ຫຼັງຈາກຈອຍຂົ້ວໄກ່ມາລຽບຮ້ອຍ ຈອຍກໍຕ້ອງຟັກໄກ່ເອົາໄວ້ເປັນຕອນເດີທຸກຄົນ. ຫຼັງຈາກຈອຍຟັກໄກ່ເອົາໄວ້ເປັນຕອນລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງມາກຽມຕຳເຄື່ອງປຸງ ເວລາຈະໃສ່ເຮັດເອາະໄກ່ເດີທຸກຄົນ. ກໍຄືຈະເປັນຜັກບົ່ວ ຜັກທຽມ ແລ້ວກໍຈະເປັນໝາກເຜັດ ແລ້ວກໍຈະເປັນໜໍ່ໄມ້ສົ້ມມາໃສ່ນຳກັນ ແລ້ວກໍຈະຕຳຄົນໃຫ້ມັນເຂົ້າກັນເດີທຸກຄົນ. ເຮົາຈະຕຳໃຫ້ມັນແຫຼກ. ອັນນີ້ຄືເຄື່ອງປຸງເວລາຈະໃສ່ເຮັດເອາະໄກ່ ໃສ່ເຂົ້າຂົ້ວເດີທຸກຄົນ. ຫຼັງຈາກເຮົາໄດ້ເຄື່ອງປຸງຫຍັງມາລຽບຮ້ອຍແລ້ວ ຕໍ່ມາຈອຍກໍເອົາຊີ້ນໄກ່ລົງ ແລ້ວກໍເອົາຂີງເຄີເຊີຕະໄຄຫັ້ນນະໃສ່ລົງໄປ ແລ້ວກໍຈະຕາມດ້ວຍເຄື່ອງປຸງທີ່ເຮົາຕຳ ແລ້ວກໍຕາມດ້ວຍເກືອກັບແປ້ງນົວ. ຫຼັງຈາກນັ້ນເຮົາກໍຈະເອົາບ່ວງໂຄເລໂຄເລໃຫ້ມັນເຂົ້າກັນສຳລັບຊີ້ນໄກ່ກັບເຄື່ອງປຸງຫຍັງແບບນີ້ ແລ້ວເຮົາກໍຈະເອົາຝາປິດເອົາໄວ້. ຫຼັງຈາກເຮົາຝາປິດເອົາໄວ້ແລ້ວ ຕໍ່ມາກໍຄືກຽມດັງໄຟເພື່ອຈະເຮັດກິນເລີຍເດີທຸກຄົນ. ມື້ນີ້ຈອຍແມ່ນຈະເຮັດແນວກິນຢູ່ບ່ອນຈຸດກິນລົມຊົມວິວຂອງຈອຍຄືເກົ່າເດີ. ກໍຄືຈຸດກິນລົມຊົມວິວຂອງຈອຍຕອນນີ້ມັນເລີ່ມໂດກແລ້ວທຸກຄົນ ເພາະວ່າຝົນຕົກໃສ່ຕະຫຼອດ ໄມ້ມັນກໍເລີຍໂດກ. ຈອຍວ່າຊິຕັ້ງໄມ້ ຈອຍຍັງບໍ່ທັນໄດ້ຕັ້ງເທື່ອເດີ ເພາະວ່າຕອນນີ້ກຳລັງກະກຽມໄມ້ຢູ່ ຍັງບໍ່ມີໄມ້ໃນການຕັ້ງການສ້າງຢູ່ເດີທຸກຄົນ. ອັນນີ້ຈອຍກໍຄືເອົາດັງໄຟແລ້ວ ຈອຍກໍຈະເອົາໝໍ້ຂ້າງຂ້າງ ແລ້ວຈອຍກໍຊິພະຍາຍາມໂຄເລໂຄເລໃຫ້ຊີ້ນໄກ່ມັນສຸກເດີທຸກຄົນ. ເຮົາຈະຂົ້ວແບບບໍ່ໃສ່ນ້ຳຈົນກວ່າຊີ້ນໄກ່ມັນຈະສຸກພຸ້ນນະ ຈະຂົ້ວໄປໄວ້ຈົນກວ່າຊີ້ນໄກ່ມັນເລີ່ມສຸກ ແບບຄັນວ່າຊີ້ນໄກ່ມັນສຸກແລ້ວ ກໍຈັ່ງຈະເອົານ້ຳໃສ່ແບບນີ້ເດີທຸກຄົນ. ນີ້ຄືເຮົາຈະຂົ້ວຊີ້ນໄກ່ສຸກກ່ອນ ຫຼັງຈາກຊີ້ນໄກ່ມັນສຸກຫັ້ນແລ້ວ ຕໍ່ມາກໍຄືຈະເອົານ້ຳໃສ່ ແລ້ວກໍຈະຕົ້ມເອົາໄວ້ປະຈົນກວ່ານ້ຳມັນຈະເດືອດເດີ. ຈະຕົ້ມເອົາໄວ້ດົນຈົນກວ່ານ້ຳມັນຈະເດືອດພຸ້ນນະ ແລ້ວເຮົາຈັ່ງຊິປຸງໂດຍການໃສ່ຜັກຫອມຫຍັງປະມານນີ້ທຸກຄົນ. ຫຼັງຈາກນ້ຳມັນເດືອດແລ້ວ ຕໍ່ມາກໍຄືຈະເອົາປຸງໂດຍການໃສ່ໃບຂີງລົງໄປ ໃສ່ໃບຂີງແລ້ວກໍຈະເປັນຜັກອີ່ຕູ ຫຼືວ່າຜັກແລງລັກຫັ້ນນະທຸກຄົນ. ເອົາຜັກອີ່ຕູໃສ່ລົງໄປ ແລ້ວກໍຈະໃບຂີງເດີ ກໍຈະຕົ້ມປະໄວ້ຈົນກວ່າມັນຈະສຸກເດີ. ບັດນີ້ນະ ເຮົາກໍຕົ້ມປະໄວ້ຈົນກວ່າມັນຈະສຸກ. ຫຼັງຈາກເຮົາຕົ້ມປະໄວ້ຈົນດົນສັກພັກໜຶ່ງແລ້ວ ເບິ່ງເຮົາວ່າມັນໜ້າຈະສຸກແລ້ວ ຕໍ່ມາກໍຈະປຸງໂດຍການໃສ່ເຂົ້າຂົ້ວຕໍ່ລົງໄປເລີຍທຸກຄົນ ເປັນຕອນສຸດທ້າຍເດີ ກໍຄືຈະໃສ່ເຂົ້າຂົ້ວລົງໄປແບບນີ້ນະ. ເຂົ້າຂົ້ວຈອຍກໍຄືຈະໃສ່ໝົດເລີຍ ສຳລັບທີ່ຈອຍມີເອົາໄວ້ເດີທຸກຄົນ. ຈະໃສ່ເຂົ້າຂົ້ວລົງໄປແລ້ວກໍຄືແລ້ວເດ້ ຂັ້ນຕອນສຸດທ້າຍແລ້ວກໍຊີມເບິ່ງວ່າຈອບບໍ່ ຄັນວ່າມັນຈອບກໍປົງ ຄັນມັນບໍ່ຈອບກໍຕື່ມແບບນີ້ນະ. ຫຼັງຈາກມັນຈອບແລ້ວ ຕໍ່ມາກໍຄືຈະຕັກໃສ່ຖ້ວຍເພື່ອຈະກິນເລີຍເດີທຸກຄົນ. ພໍດີຕອນເວລາຈອຍເຮັດແນວກິນແລ້ວ ຈອຍກຳລັງວ່າຊິກິນເຂົ້າຕອນແລງຂອງຈອຍແມ່ນ ພໍດີພໍ່ເຖົ້າຂອງຈອຍກໍມາ ລາວມາຕັກນ້ຳຢູ່ໃນຖຽງນາຂອງຈອຍໄປກິນເດີ. ເພາະວ່າຢູ່ໃນຖຽງນາເຂົາເຈົ້າແມ່ນບໍ່ມີນ້ຳຫ້ວຍນະທຸກຄົນ ບໍ່ມີນ້ຳຫ້ວຍຕັກນ້ຳກິນນະ ເຂົາເຈົ້າກໍເລີຍຕ້ອງມາຕັກຢູ່ໃນນາຂອງຈອຍນີ້ແຫຼະ. ອັນນີ້ຄືຈະເປັນພໍ່ຂອງແມ່ຈອຍເດີ ເຮົາຈະເອີ້ນພໍ່ເຖົ້າ ພໍ່ຂອງແມ່. ອັນນີ້ຄືຈະເປັນພໍ່ຂອງແມ່. ຫຼາຍຄົນກໍສົງໄສ ເຫັນຄລິບທີ່ຈອຍໄປເອົາແນວກິນໄປໃຫ້ພໍ່ເຖົ້າມື້ວານ ຫຼາຍຄົນກໍວ່າພໍ່ເຖົ້າຄືຍັງໜຸ່ມເນາະ ອາຍຸລາວໄດ້ສ່ຳໃດແລ້ວ? ອາຍຸກໍປະມານ 60 ປາຍປີນີ້ແຫຼະທຸກຄົນ ອາຍຸຂອງພໍ່ເຖົ້າປະມານ 60 ປາຍປີ. ອັນນີ້ຄືເຮັດແນວກິນ ກິນແບບງ່າຍໆທຸກຄົນ ຄືເຮັດເອງກິນເອງເລີຍເດີ. ແລ້ວສຳລັບຄລິບໂຕນີ້ ເຮົາກໍຈະຂໍຈົບສ່ຳນີ້ເດີ ຄລິບເຮັດແນວກິນມື້ນີ້ ເອາະໄກ່ໃສ່ເຂົ້າຂົ້ວ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ວ່າລັກ ບາຍບາຍ.